ອນໂນນ. ສາວມອນ ແລ້ວກໍສາວນອນບໍ່? ແມ່ນ. ສາວນອນ. ສາວນອນ. ນອນແບບນອນຫຼັບນີ້ບໍ່? ນອນຫຼັບ ແມ່ນ. ສາວນອນ. ມອນກັບນອນ. ອັນນີ້ສາວນອນ ອັນນີ້ສາວມອນ. ເອີ ງາມຄືກັນເນາະ. ເຈົ້າເປັນນ້ອງເນາະ? ຂ້ອຍເປັນເອື້ອຍ. ເອີ ເຈົ້າເປັນເອື້ອຍ ລາວເປັນນ້ອງ. ເປັນນ້ອງ. ອໍ ແຕ່ຕອນນີ້ນ້ອງມາສອງຄົນເນາະ? ໂດຍ. ບໍ່ໄດ້ມາຫຼາຍຄົນ ມາສອງຄົນພີ່ນ້ອງເອີຍ ເພາະວ່າມາຫານ້ອງຄັ້ງແລກພີ່ນ້ອງເອີຍ. ກິນໄດ້ເນາະ. ບໍ່ເມືອດບໍ່? ຂາຍຂະໜົມ. ໂດຍ. ຂາຍນ້ຳຫຼາຍຊະນິດຕິ ຫຼາຍປະເພດຕິ? ໂດຍ ຍັງບໍ່ມີທຶນ. ທຶນຍັງບໍ່ຫຼາຍ. ແມ່ນ. ນ້ຳປ່ຽນນິໄສກັບຂາຍຢູ່ຕິ? ຮະ? ບໍ່ຂາຍ? ຂາຍ. ຂາຍ. ນ້ຳປ່ຽນນິໄສເປັນປະເພດເຫຼົ້າເບຍພີ່ນ້ອງເອີຍ ລາວກໍຂາຍຄືກັນ. ເປັນມຸມໜ້ອຍໜຶ່ງພີ່ນ້ອງເອີຍ ເພາະວ່າມັນມືດໂພດມື້ໜຶ່ງນີ້ ແລ້ວມາຢູ່ບ່ອນແຈ້ງໆ ເພາະວ່າຄົນງາມ ຄົນງາມໄປຢູ່ບ່ອນມືດ ຢູ່ມືດບໍ່ງາມເດ້ເນາະ. ບັດນີ້ມາປະມານນີ້. ນ້ອງຂາຍເຄື່ອງນີ້ໄດ້ດົນປານໃດລະ? ໄດ້ຈັກເດືອນຈັກປີລະ? 4 ເດືອນ. 4 ເດືອນ. ເອີ ສະແດງວ່າເປີດໃໝ່ໆເນາະ. ແມ່ນ ຫາກໍເປີດ. ເສຍດາຍຕອນເປີດພວກອ້າຍບໍ່ຮູ້ເນາະ. ລູກຄ້າຫຼາຍ. ບໍ່ຊັ້ນຊິມາເປີດນຳ. ຫຼາຍຢູ່ ເຂົາເຈົ້າແບບມາແລ້ວກໍແວ່ມາ. ມອນໂນນ. ສາວມອນ ແລ້ວກໍສາວນອນບໍ່? ແມ່ນ. ສາວນອນ. ສາວນອນ. ນອນແບບນອນຫຼັບນີ້ບໍ່? ນອນຫຼັບ ແມ່ນ. ສາວນອນ. ມອນກັບນອນ. ອັນນີ້ສາວນອນ ອັນນີ້ສາວມອນ. ເອີ ງາມຄືກັນເນາະ. ເຈົ້າເປັນນ້ອງເນາະ? ຂ້ອຍເປັນເອື້ອຍ. ເອີ ເຈົ້າເປັນເອື້ອຍ ລາວເປັນນ້ອງ. ເປັນນ້ອງ. ອໍ. ແຕ່ຕອນນີ້ນ້ອງມາສອງຄົນເນາະ? ໂດຍ. ບໍ່ໄດ້ມາຫຼາຍຄົນ ມາສອງຄົນພີ່ນ້ອງເອີຍ ເພາະວ່າມາຫານ້ອງຄັ້ງແລກພີ່ນ້ອງເອີຍ. ກິນໄດ້ເນາະ. ບໍ່ເມືອດບໍ່? ຂາຍຂະໜົມ. ໂດຍ. ຂາຍນ້ຳຫຼາຍຊະນິດຕິ ຫຼາຍປະເພດຕິ? ໂດຍ ຍັງບໍ່ມີທຶນ. ທຶນຍັງບໍ່ຫຼາຍ. ແມ່ນ. ນ້ຳປ່ຽນນິໄສກັບຂາຍຢູ່ຕິ? ຮະ? ບໍ່ຂາຍ? ຂາຍ. ຂາຍ. ນ້ຳປ່ຽນນິໄສເປັນປະເພດເຫຼົ້າເບຍພີ່ນ້ອງເອີຍ ລາວກໍຂາຍຄືກັນ. ເປັນມຸມໜ້ອຍໜຶ່ງພີ່ນ້ອງເອີຍ ເພາະວ່າມັນມືດໂພດມື້ໜຶ່ງນີ້ ແລ້ວມາຢູ່ບ່ອນແຈ້ງໆ ເພາະວ່າຄົນງາມ ຄົນງາມໄປຢູ່ບ່ອນມືດ ຢູ່ມືດບໍ່ງາມເດ້ເນາະ. ບັດນີ້ມາປະມານນີ້. ນ້ອງຂາຍເຄື່ອງນີ້ໄດ້ດົນປານໃດລະ? ໄດ້ຈັກເດືອນຈັກປີລະ? 4 ເດືອນ. 4 ເດືອນ. ເອີ ສະແດງວ່າເປີດໃໝ່ໆເນາະ. ແມ່ນ ຫາກໍເປີດ. ເສຍດາຍຕອນເປີດພວກອ້າຍບໍ່ຮູ້ເນາະ. ລູກຄ້າຫຼາຍ. ບໍ່ຊັ້ນຊິມາເປີດນຳ. ຫຼາຍຢູ່ ເຂົາເຈົ້າແບບມາແລ້ວກໍແວ່ມາກິນກາເຟກາເຟຕອນເຊົ້າຫັ້ນນະ. ອໍ ສະແດງວ່າມີຄົບຢູ່ນີ້ເນາະ. ໂດຍ. ແບບຢາກມານັ່ງຫຼິ້ນແບບອັນນັ້ນອັນນີ້ໄດ້ຢູ່ບໍ່? ໄດ້. ໂອ້ ພີ່ນ້ອງ ຜູ້ສາວຄືຊິຫຼາຍບ້ານນ້ອງເນາະ. ຫຼາຍບໍ່ ຜູ້ສາວບ້ານນ້ອງ? ຫຼາຍ ແຕ່ສ່ວນຫຼາຍເຂົາເຈົ້າເບິດ ເຂົາເຈົ້າໄປເຮັດວຽກຢູ່ສະຫວັນ. ໂອ້ ນ້ອງນີ້ຄືບໍ່ຢາກໄປຊະ? ບໍ່ຄິດຢາກໄປບໍ່ ນ້ອງຈ້າ? ບໍ່ຄິດຢາກ. ບໍ່ກ້ານະນ້ອງ. ເອີ ບໍ່ກ້າ. ເພິ່ນຮູ້ຫຼາຍຕິພາສາລາວ ເພິ່ນວ່າເປັນເມືອງໃຫຍ່ ຮູ້ຫຼາຍຢູ່ບໍ່? ແຕ່ບໍ່ສຸປາກປານໃດ. ບໍ່ມັກປາກໃນນີ້ ບັດໃຫ້ແນ່ໃນຜູ້ບ່າວມາຫຼິ້ນນຳ ມາລົມນຳ. ອາໄສຍິ້ມໃສ່ເອົາເນາະ. ລາວກໍລົມຜູ້ບ່າວຕິ? ລາວມີຜູ້ບ່າວແລ້ວບໍ່ ຫຼືວ່າຍັງບໍ່ມີ? ຍັງໂສດເນາະ. ແມ່ນ. ນ້ອງມີແລ້ວບໍ່ ນ້ອງນອນ? ທັງເອື້ອຍທັງນ້ອງ. ເອີ ສະແດງວ່າທັງເອື້ອຍທັງນ້ອງໂສດໝົດເນາະ. ໂສດທັງເອື້ອຍທັງນ້ອງຕອນນີ້. ໂສດເບິດສອງ. ໃຜມັກຮັກກໍຈີບໄດ້ເດີ FC ທາງໃດຮັກມັກ ພີ່ນ້ອງເອີຍ. ບ່າວໄທລົມກໍໄດ້ຕິ? ໜຸ່ມລາວບ່າວໄທກໍໄດ້ເນາະ ບໍ່ຕິເນາະ. ບ່າວໄທເບິ່ງຫຼາຍເດ້ນີ້. ບ່າວໄທ ບ່າວຕ່າງປະເທດ. ນ້ອງເພິ່ນກະຫຼິ້ນເຟສຫຼິ້ນຫຍັງຢູ່ນຳເນາະ. ຫຼິ້ນລາຍຫຼິ້ນບໍ່? ມີແຕ່ ມີແຕ່ ແບບວ່າເຟສ. ເອີ ແອັບກັບເຟສ ກັບເຟສບຸກ. ນ້ອງນອນເດ້ຊະ ຫຼິ້ນຢູ່ບໍ່? ຫຼິ້ນເຟສຢູ່ບໍ່? ເອີ ຫຼິ້ນຄືກັນເນາະ. ຊື່ໃນເຟສນ້ອງບອກໄດ້ບໍ່? ນ້ອງນອນ. ນາງນອນ. ພາສາລາວນາງນອນ. ນາງນອນ ພາສາລາວ ພີ່ນ້ອງເອີຍ. ນັ່ງກໍນອນ ພີ່ນ້ອງ. ບັດເອື້ອຍນີ້ເດ້ຊະ? ອັນນ່າ ມອນມອນ. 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 ເປັນພາສາອັງກິດ. ອໍ ມອນມອນ. MONA. ໂອ້ ມອນມອນ English ເນາະ. ມອນມອນ ເປັນພາສາອັງກິດ ພີ່ນ້ອງເອີຍ. ທັກຫາໄດ້ ພີ່ນ້ອງເອີຍ ເພາະວ່ານ້ອງຍັງໂສດຢູ່. ຢາກມາຝາກມາອຸດໜູນຮ້ານນ້ອງກໍໄດ້ພີ່ນ້ອງ ເພາະວ່າໜ້າຮ້ານນ້ອງກໍຂາຍຫຼາຍຢ່າງຢູ່. ຮ້ານຫາກໍເປີດໄດ້ປະມານ 3 ເດືອນບໍ່ນ້ອງລະ? 3-4 ເດືອນພີ່ນ້ອງ. 4 ເດືອນ. ແຕ່ວ່າຕອນນີ້ຍັງຂາດອີ່ຫຍັງແດ່ໃນນີ້? ພວກ ນ້ອງຢາກຂາຍແບບປະເພດແບບນ້ຳມັນ ອັນນັ້ນ ນ້ຳມັນໃສ່ລົດຈັກບໍ່ ຫຼືວ່າໝາກເຜັດຈັ່ງຊີ້ຫັ້ນນະ. ແຕ່ວ່າຍັງບໍ່ມີທຶນເທື່ອ. ເອີ ຢາກຂາຍໝາກເຜັດ. ເກືອແປ້ງນົວມີແລ້ວບໍ່? ເກືອແປ້ງນົວກໍມີ ແບບມີບໍ່ຫຼາຍຫັ້ນນະ ແບບຊື້ແບບ ຊື້ປະມານຫ້າຖົງຈັ່ງຊີ້ຫັ້ນນະ. ໂອ້. ມີເງິນຫຼາຍກໍຊິຊື້ເປັນແບບເປັນສົບເລີຍ. ເປັນສົບເປັນແກັດເນາະ. ແມ່ນ ເປັນສົບເປັນແກັດ. ເວົ້າແລ້ວກໍທຶນເຮົາຍັງບໍ່ພໍເນາະ. ແມ່ນ. ເອີ ຄ່ອຍຊື້ມານຳເລັກນຳໜ້ອຍເນາະ ບ່າວໄກ່ເນາະ. ນ້ອງລົງທຶນນີ້ແມ່ນຫຼາຍປານໃດ ນ້ອງລົງທຶນທຳອິດນີ້? ເງິນຢູ່ໃນເຮືອນນີ້ ພໍ່ລົງທຶນໃຫ້ກະ 5 ລ້ານ ແລ້ວກະໄປຊື້ເຄື່ອງຢູ່ຮ້ານຫວຽດແຫຼະ ອັນນັ້ນເຂົາເອົາ ຕິດເຂົາເອົາ. ເອີ ຕິດໜີ້ ຈ່າຍເຄິ່ງໜຶ່ງ. ແມ່ນ ຕິດໄວ້ເຄິ່ງໜຶ່ງ. ແມ່ນ. ເອົາແບບ ເວົ້າແລ້ວກໍດາວໄວ້ເນາະ. ແມ່ນ. ເອົາເຄື່ອງເຂົາເຈົ້າມາດາວໄວ້ກ່ອນ. ແມ່ນ. ເອົາມາຂາຍກ່ອນ ແລ້ວກະກຳໄລແລ້ວກະຈັ່ງເອົາ ອັນນ່າ ແບບວ່າທຶນນະ ເອົາໄປຊື້ຕໍ່ ແລ້ວກຳໄລກະນ້ອງກໍບໍ່ໄດ້ຈັບ ແລ້ວກໍໄປຖອກເຂົາເຈົ້າເທື່ອລະລ້ານຈັ່ງຊີ້ນະ. ກະໃຄກວ່າຢູ່ລ້າເນາະ ຂາຍກະພໍໄດ້ກຳໄລເນາະ. ພໍໄດ້ຊື້ເຄື່ອງສຳອາງໂຕເອງ. ມື້ໜຶ່ງສະເລ່ຍນີ້ໄດ້ຫຼາຍປານໃດ? ມື້ໄດ້ຫຼາຍສຸດ ມື້ໄດ້ຂາຍເອົາ? ຄັນເຂົາເຈົ້າແບບມາອຸດໜູນຊື້ເບຍອີ່ຫຍັງກະໄດ້ປະມານ 500,000 ບໍ່ 600,000 ຈັ່ງຊີ້ນະ ຕໍ່ມື້. ຕໍ່ມື້. ໂອ້. ບາງເທື່ອແບບເດັກນ້ອຍເຂົາເຈົ້າມາຊື້ຂະໜົມອີ່ຫຍັງກະສູງສຸດກະປະມານ 200,000 250,000. ເອີ ກໍບໍ່ຫຼຸດມື້ໜຶ່ງແສນໜຶ່ງເນາະ ສະເລ່ຍເນາະ. ແມ່ນ. ກໍສົມຄວນຢູ່ເນາະ ເພາະວ່າ ໂອເຄຢູ່ພີ່ນ້ອງເອີຍ ທຳເລດີຢູ່ຮ້ານແຄມທາງ. ຂາຍເຄື່ອງດີພີ່ນ້ອງເອີຍ ຂາຍດີ ຮ້ານນ້ອຍໆ ແຕ່ວ່າລູກແມ່ຄ້ານີ້ໃຈດີພີ່ນ້ອງເອີຍ ແຖມໃຈດີທັງງາມພ້ອມ. ແມ່ນ. ຂາຍໄດ້ໝົດທຸກຢ່າງບໍ່? ແຖມໂສດພ້ອມ. ສະເພາະເຄື່ອງບໍ່? ຖ້າວ່າຜູ້ໃດມາຕອນນີ້ກໍມີໂປຣໂມຊັນ ທີ່ວ່າແຖມຈິດໃຈເພິ່ນໄປນຳພີ່ນ້ອງເອີຍ ເພິ່ນໂສດ. ໃຜກາຍໄປກາຍມາທາງເຂດຕັ້ງອາໄລເນາະ ເມືອງນອງຫາດຕະໂອ້ຍ ພີ່ນ້ອງ ຝາກມາອຸດໜູນນ້ອງເພິ່ນແດ່. ອອກຈາກຕົວເມືອງແມ່ນຮ້ານນ້ອງເພິ່ນຊິຢູ່ບ້ານທີສອງ ທີສອງ ຫຼື ທີສາມ ເອີ ທີສອງ. ບ້ານທີສອງເນາະ ຊິເຫັນຢູ່ແຄມທາງຫັ້ນນະ ແຄມທາງ ແລ້ວກໍມີຜູ້ງາມໆຂາຍເຄື່ອງຢູ່ນີ້ພີ່ນ້ອງເອີຍ. ມີສອງສາວເນາະ ສອງໄອ້ນ້ອງ. ເອີ້ນຫາແວ່ຫາໂລດເນາະ ໃຜຢາກຮູ້ຢາກເຫັນເຮືອນນ້ອງບ້ານ ຫຼືວ່າຮ້ານນ້ອງພີ່ນ້ອງເອີຍ. ຈັກໂມງນ້ອງ ອັນ ນ້ອງປິດຮ້ານນີ້? ອີງຕາມ ອີງຕາມລູກຄ້າ. ແມ່ນ ອີງຕາມເຂົາເຈົ້າມາກິນເບຍ ບາງເທື່ອກໍເຂົາເຈົ້າກິນຈົນບາງເທື່ອກໍຮອດ 1 ໂມງ ອີງຕາມລູກຄ້ານະ ແຕ່ວ່າຮອດເວລາເດິກປະມານ 1 ໂມງ 2 ໂມງ ເຮົາກໍແບບເຂົາເຈົ້າເປີດຕູ້ ເຮົາກໍຄ່ອຍຜ່ອນລົງຈັ່ງຊີ້ນະ ຢ້ານຜູ້ອື່ນ. ສະແດງວ່າກິນໄດ້ສອດແຈ້ງ ແຕ່ຫ້າມໃຊ້ສຽງຕູ້. ແມ່ນ ແຕ່ວ່າ ສຽງຕູ້ດັງພີ່ນ້ອງເອີຍ. ແມ່ນ ແຕ່ກໍຢູ່ໃນກົດລະບຽບເຮົາເນາະ. ແມ່ນ ຜ່ອນສຽງຕູ້ລົງມັນເດີ. ແມ່ນ ປະມານ 7-8 ໂມງກໍເປີດ ສ່ຳໃດເປີດກໍເປີດເລີຍ. ໂອ້ ແຕ່ວ່າຍາມເດິກໆ ເດິກໆແລ້ວຜ່ອນລົງໜ້ອຍໜຶ່ງ. ແມ່ນໆ ເຮົາກໍຜ່ອນລົງ. ນ້ອງນອນນີ້ ນ້ອງນອນນີ້ກໍ ນ້ອງນອນນຳນ້ອງຢູ່ນີ້ບໍ່? ແມ່ນ ນອນນຳກັນ. ອໍ ຜູ້ບ່າວກໍບໍ່ໄດ້ມາຫຼິ້ນມາຫຍັງບໍ່ຊະ? ຢ້ານວ່າເຂົາເຈົ້າຂີ່ລົດຈັກຫຼືຫຍັງມາຫຼິ້ນນຳນະ. ບໍ່ ບໍ່ໄດ້ສູ້ນຳ. ເຂົາບໍ່ໄດ້ມາຢອກເນາະ. ສ່ວນຫຼາຍເຂົາເຈົ້າມີແຕ່ມາກິນເບຍນຳຊື່ໆ. ຄືແຕ່ເກົ່ານີ້ກໍມີຢູ່ ເພິ່ນໄປຫຼິ້ນຢູ່ເຮືອນ ກໍບໍ່ໄດ້ມາ. ເອີ ເຂົາມາ ເຂົາບໍ່ໄດ້ນັ່ງຫຼິ້ນຢູ່ນີ້ບໍ່ ຫຼືວ່ານັ່ງຫຼິ້ນທາງເຮືອນພຸ້ນ? ຊ່ວງແຕ່ເກົ່ານະຍັງບໍ່ໄດ້ເຮັດຮ້ານເດ້. ເຮືອນແລ້ວເຂົາເຈົ້າກ້າ ຄືຊິແມ່ນບໍ່ກ້າຕິ ມີຮ້ານນີ້. ໂອ້ ແຕ່ກີ້ນ້ອງນອນຢູ່ເຮືອນບໍ່? ຫຼັງຈາກເຮັດຮ້ານແລ້ວກໍນອນຢູ່ຮ້ານອີກ. ແມ່ນ. ໂອ້ ນອນຢູ່ເຮືອນແລ້ວເຂົາໄປຫາ ຂຶ້ນໄປຫາຢູ່ເຮືອນເລີຍເນາະ ຜູ້ບ່າວແຕ່ກີ້ເນາະ. ແມ່ນ ຄືມີຮ້ານມື້ນີ້ຫັ້ນນະ ແບບວ່າ ແຕ່ມີພໍ່ກັບແມ່ກໍແບບວ່າຢ້ານ ລາວຢ້ານແມ່ໃຫ້ນອນຢູ່ຕະຫຼາດ ໃຫ້ນອນຜູ້ດຽວ. ເອີ ແລະມັນຍາກ ດຽວນີ້ຍາກ ເວລາເຂົາເຈົ້າມາຊື້ເຄື່ອງເລີຍ ຕອນເດິກຕອນຫຍັງເນາະ. ແມ່ນໆ ແລະທີ່ຂາຍແບບໄຂກະແຈຈັ່ງຊີ້ນະ ກໍເລີຍແບບຍາມເຂົາເຈົ້າປຸກ ເຮົາກໍລຸກ. ຖືກແລ້ວ ຖືກແລ້ວ ສະບາຍພີ່ນ້ອງເອີຍ. ສະອອນຄວາຍຢູ່ຕຸ້ຍເດ້. ບໍ່ ຄືນ້ອງວ່ານ້ອງໂສດນະ ນ້ອງໂສດດົນປານໃດລະ? ໄດ້ຈັກປີຈັກເດືອນແລ້ວ? ໂສດດົນແລ້ວ ໂສດມາດົນແລ້ວບໍ່? ໂສດດົນແລ້ວ ດົນແລ້ວເນາະ. ໂດຍ. ສະແດງວ່າຫຼາຍເດືອນຫຼາຍປີແລ້ວເນາະ. ໂດຍ. ໂສດຈົນຍັງບໍ່ມີໃຜຈີບດຽວນີ້ເນາະ. ຄືວ່າຊຸນ້ອງງາມເບິດທັງສອງພີ່ນ້ອງ ຄືວ່າໂສດ ບໍ່ມີຄົນມັກດອກ. ບໍ່ແມ່ນເລືອກບໍ່? ບໍ່ເລືອກ. ຕັ້ງບໍ່ມີຜູ້ມັກບໍ່? ຢາກມີຄົນມັກ. ໂອ້ ຄືວ່າຄົນງາມໆ ທີ່ວ່າຍັງໂສດພີ່ນ້ອງ. ກໍເວົ້າບໍ່ໄດ້ເນາະ ບາງເທື່ອກໍ FC ເທື່ອໜ້າເທື່ອໃນເພິ່ນຮູ້ ເພິ່ນຊິຕິດຕໍ່ຫາທາງເຟສທາງລາຍນ້ອງກໍມີເນາະ ຫຼືວ່າຕິດຕາມຊ່ອງຂອງທີມງານຂອງເຮົາພີ່ນ້ອງເອີຍ. ສ່ວນຫຼາຍຄືເຂົາວ່າຄົນງາມໂສດນີ້ ເຂົາວ່າເລືອກຫຼາຍເດ້ ແມ່ນບໍ່ນ້ອງ? ບາງຄົນກໍວ່າເລືອກຫຼາຍ ແຕ່ບໍ່ໄດ້ເລືອກເລີຍ ແຕ່ບໍ່ໄດ້ມີ. ເອົາ ໃຫ້ຖາມແດ່ຄວາມຈິງນະ ຕອນນີ້ມີຜູ້ບ່າວທີ່ວ່າຢາກຈີບນ້ອງຈັກຄົນ? ມີຢູ່ ຢູ່ໃນໂທລະສັບ? ຢູ່ໃນໂທລະສັບບໍ່? ມີບໍ່ເອີຍ? ບາງເທື່ອ ໄດ້ປະມານສອງຄົນ ແຕ່ວ່າ ອໍ ບໍ່ຖືກ ບໍ່ຖືກຕາແມ່ນບໍ່? ກໍບໍ່ແມ່ນວ່າຖືກຕາ ປະມານ ກໍເວົ້າຫຍອກກັນເນາະ. ປະມານສອງຄົນເນາະ. ໂດຍ ບໍ່ແມ່ນ ບັດນີ້ບໍ່ແມ່ນບ່າວສັນມານີ້ບໍ່? ບໍ່ ຂ້ອຍເປັນອ້າຍຮັກໃດ໋ຂ້ອຍໃດ໋. ຄືນ້ອງວ່າບໍ່ໄດ້ເລືອກແບບ ຖ້າວ່າມີຜູ້ບ່າວຢາກລົມນີ້ ມັກແບບຜູ້ບ່າວແບບໃດ ສະປອກສະເປັກຄືເພິ່ນວ່າ? ບໍ່ເລືອກ ໃຜກໍໄດ້. ຂໍແຕ່ມັກເນາະ. ບໍ່ມີສະເປັກເນາະ. ບໍ່ມີສະເປັກ. ອໍ ຂໍແຕ່ລົມກັນເຂົ້າໃຈເນາະ. ແມ່ນ. ອໍ ບໍ່ເລືອກອາຍຸນ້ອຍອາຍຸໃຫຍ່ ເອົາໄດ້ໝົດແມ່ນບໍ່? ໄດ້. ໂອ້ ພີ່ນ້ອງເອີຍ ບໍ່ຕິຜູ້ເຖົ້າຜູ້ແກ່ເພິ່ນເນາະ. ສະເປັກນີ້ ຂໍແຕ່ວ່າເຮັດວຽກໄດ້ພໍ. ຂໍແຕ່ແບບມາໂດຍຄວາມຈິງໃຈ. ແມ່ນໆ ນ້ອງຕ້ອງມັກຄວາມຈິງໃຈພີ່ນ້ອງເອີຍ. ກໍສະບາຍຄືກັນໄດ໋ພີ່ນ້ອງເອີຍ. ແມ່ນ. ພໍໄດ້ມາຊ່ວຍນ້ອງຄ້າຂາຍຂຶ້ນຕື່ມເນາະ ຂະຫຍາຍຮ້ານພີ່ນ້ອງເອີຍ. ສົມມຸດວ່າມີຜູ້ຢາກລົມ ຫຼືວ່າຜູ້ມັກ ຜູ້ຢາກໄດ້ນ້ອງນີ້ ເຂົາຢາກແຕ່ງເມືອ ຫຼືວ່າຢາກມາຢູ່ນຳນ້ອງນີ້ກໍໄດ້ບໍ່? ໄດ້. ມາຢູ່ນີ້ກໍໄດ້ເນາະ. ແມ່ນ ໄດ້. ນ້ອງມັກແບບໃດສ່ວນຫຼາຍ ແຕ່ງເມືອ ຫຼືວ່າມາຢູ່ພີ້? ແບບໃດກໍໄດ້. ແບບໃດກໍໄດ້ເນາະ. ຄັນແມ່ນຢູ່ນີ້ກໍຂະຫຍາຍຮ້ານອອກໃຫ້ມັນໃຫຍ່ເນາະ. ແມ່ນ ຂາຍເຄື່ອງ. ມີເງິນແລ້ວຢາກຂະຫຍາຍຮ້ານ ຮ້ານນະ ໃຜເຂົາເຈົ້າມາເລີຍ ເຂົາເຈົ້າມັກທວງວ່າຄືເຮັດຮ້ານນ້ອຍແທ້. ວ່າຕອບເຂົາວ່າຍັງບໍ່ມີທຶນ ແຕ່ວ່າຢາກເຮັດຮ້ານໃຫຍ່ວ່າຈັ່ງ ແຮງຢາກເຮັດໃຫຍ່ກວ່າພຸ້ນແຫຼະເນາະ. ແມ່ນ ຢາກຂະຫຍາຍ ຢາກໄດ້ສັງກະສີນະ. ອໍ ຄືນ້ອງຢາກໄດ້ສັງກະສີ ຊິຕໍ່ຮ້ານອອກ. ແມ່ນ. ຕໍ່ເຕີມຮ້ານອອກ. ຕໍ່ເຕີມໃຫ້ມັນໃຫຍ່ເນາະ. ປະມານ 2 ບ່ອນຊິນອນກໍຍັງບໍ່ມີເນາະ. ແມ່ນ. ນອນຢູ່ຂ້າງໆເຄື່ອງ. 3 ແມັດໄດ້ແລ້ວ. ນອນບ່ອນແຄບໆບ່ອນນັ້ນແຫຼະ. ນອນຢູ່ລຸ່ມເລີຍພີ່ນ້ອງ. ແມ່ນ. ເສື້ອນອນກໍບໍ່ມີເນາະ. ບໍ່ມີ. ນອນຢູ່ສາດເລີຍ. ແມ່ນ. ນອນທີ່ສາດໂດຍສະເພາະເດີພີ່ນ້ອງເອີຍ. ບໍ່ເຈັບຫຼັງບໍ່ນ້ອງ? ເຈັບ ອົດເອົາ ແນວບໍ່ມີ ເນາະ. ຂະໜາດຄຳບໍ່ຮັກກໍຍັງອົດເນາະ. ເນາະ. ເດ້ ພີ່ນ້ອງ. ຄືພາຍໃນຮ້ານນ້ອງນີ້ ຖ້າວ່າມີຜູ້ໃຫຍ່ເພິ່ນຢາກຊ່ວຍເຫຼືອແບບອັນນັ້ນອັນນີ້ ນ້ອງຢາກຕ້ອງການຫຍັງໃນຮ້ານນີ້ ແບບເຄື່ອງຊື້ຂອງຂາຍ ໂຕມັນຈຳເປັນເນາະ. ໂຕຈຳເປັນ. ມັນຢາກໄດ້ສັງກະສີ ແລ້ວກໍຢາກໄດ້ປູນ. ໂອ້ ສັງກະສີ ຫຼືວ່າປູນມາເທເນາະ ມາເທເກາະຮ້ານອອກອີກພີ່ນ້ອງເອີຍ. ເພາະວ່າຂີ້ຫີນຫຍັງນ້ອງກໍມີຢູ່ພີ່ນ້ອງ. ສີ່ ຫົກ ປະມານ ແປດແຜ່ນ. ອັນນີ້ກໍຕິດໜີ້ເຂົາເຈົ້າວ່າ. ອໍ ຄັນລົດເທົ່າໃດນະ? 700,000. ປ້າ ພີ່ນ້ອງເອີຍ 700,000 ຄັນລົດໜຶ່ງ. ບ່ວງໜຶ່ງບໍ່ຈັກ. ແມ່ນ. ສອງບ່ວງບໍ່? ປະມານ ເຫຼືອເຂົາເຈົ້າເຮັດຢູ່ໃນໂຮງຮຽນເລີຍ. ໂອ້ ເຂົາເຈົ້າຂາຍອອກແລ້ວ. ບ້ານເພິ່ນຂາຍອອກ. ປະມານແມັດກ້ອນໜຶ່ງນີ້ແຫຼະ ບໍ່ໄກເວີຍ ບໍ່ຫຼາຍປານໃດ. ຊື້ເອົາເລີຍ. ແມ່ນ. ບາດພວກ ຄືບໍ່ເຫັນພວກປະເພດແຊ່ຂອງຢອກຂອງເຢັນ ຕູ້ຊອກຕູ້ແຊ່? ຍັງບໍ່ມີ. ຍັງບໍ່ມີຕູ້. ນ້ອງເພິ່ນຢາກໄດ້ບໍ່ຊັ້ນ? ຢາກໄດ້. ຍັງບໍ່ມີທຶນຊິຊື້ເນາະ. ມີຕູ້ແຊ່. ເຂົາເຈົ້າມາກິນເບຍແລ້ວຖາມຕະຫຼອດວ່າ. ແມ່ນ. ເອີ. ຍັງບໍ່ມີເງິນ. ນ້ຳດື່ມມັນບໍ່ເຢັນເນາະ. ແມ່ນ. ຄັນນ້ຳເຢັນຮ້ອນໆ ກໍມີກິນກໍມີແຮງເດ້ພີ່ນ້ອງເອີຍ. ເຂົາເຈົ້າມັກກິນແບບນ້ຳເຢັນໆເດ້ພີ່ນ້ອງ ແຕ່ວ່ານ້ອງບໍ່ມີຕູ້ແຊ່. ຍັງຂາດຕູ້ແຊ່ພີ່ນ້ອງ ຫຼືວ່າຕູ້ເຢັນເນາະ. ຕູ້ເຢັນມີບໍ່ ຕູ້ເຢັນ? ຕູ້ເຢັນມີແຕ່ ຢູ່ເທິງເຮືອນ. ຢູ່ເທິງເຮືອນຂອງພໍ່ແມ່. ແຕ່ຄືຢູ່ນີ້ມັນຕ້ອງຕູ້ແຊ່ເຢັນເນາະ ຕູ້ແຊ່ ອັນນີ້ໃສໆ ທີ່ເຂົາເຈົ້າແຊ່ນ້ຳເຢັນຫຍັງນະພີ່ນ້ອງເອີຍ. ຄືນ້ອງເພິ່ນວ່າຄວາມຕ້ອງການກໍຄືຢາກໄດ້ສັງກະສີ ແລ້ວກໍຄືໄມ້ນີ້ມີບໍ່ ສົມມຸດວ່າຄັນມີສັງກະສີນີ້? ໄມ້ນີ້ ເປັນໄມ້ແປ້ນ. ຖ້າມີເງິນກໍມີແຕ່ເຮົາສັ່ງໃຫ້ເຂົາເຈົ້າຕັດແຕ່ເຂົາດຽວ ເລື່ອຍເຂົາດຽວ. ຢູ່ບ້ານເຂົາກໍເລື່ອຍຂາຍຢູ່ບໍ່? ແມ່ນ. ໄມ້ ໂອ້. ແຕ່ວ່າຢູ່ເຮືອນນ້ອງນີ້ບໍ່ມີເນາະ? ບໍ່ມີ ມີແຕ່ໄປເລື່ອຍ. ແມ່ນ. ເລື່ອຍຕື່ມເນາະ. ແມ່ນ. ມີເງິນແລ້ວກໍມີແຕ່ທີ່ພວກເຮົາກໍເປັນຢູ່ ແຕ່ວ່າຍັງບໍ່ມີເງິນໃຫ້ເຂົາເຈົ້າຊື້ນ້ຳມັນ. ສົມມຸດເກາະອອກນີ້ ສົມມຸດຊິເກາະກວ້າງອອກຕື່ມ ປະມານສ່ຳໃດ ສ່ຳເກາະອອກອີກສ່ຳເກົ່ານີ້ບໍ່ ຫຼືວ່າ? ແມ່ນ ປະມານ 3 ແມັດ ປະມານນີ້. ເກາະອອກຕື່ມເນາະ ປະມານ 3 ແມັດ. ເອີ ຂະຫຍາຍອອກອີກເນາະ. ປະມານສ່ຳນີ້ແຫຼະບໍ່ໄກ ສັງກະສີເນາະ. ກໍພໍດີງາມ. ກໍພໍດີ ເກາະອອກປະມານພຸ້ນແຫຼະ. ຢ່າງໜ້ອຍກໍມີບ່ອນ ໄດ້ຢູ່ບ່ອນຫີນຫັ້ນ ປະມານ 2 ແມັດປາຍ 3 ແມັດ ພໍດີເລີຍ. ເຮັດພວກປະເພດຂາຍຕຳນຳອີກ ຊິໄດ້ຂາຍ ຄິດວ່າ ປະມານ 8 ກໍໄດ້ຢູ່ ເພາະ ສັງກະສີ. ເຂດນີ້ບໍ່ມີໃຜເຮັດເດ້ເນາະ ມີແຕ່ຮ້ານນ້ອງ. ແປດແຜ່ນ ບໍ່ແມ່ນໄດ້ສັງກະສີນັ້ນແຫຼະ ອາລູຊິງເດ້ນີ້ພີ່ນ້ອງເອີຍ. ອາລູຊິງນະ ອາລູຊິງ ໂຕທີ່ວ່າມັນທົນໆ. ສີ່ ຫົກ ນ້ອງໄປຊື້ຢູ່ໃສສັງກະສີອັນນີ້? ອັນນັ້ນສ່ຽວພໍ່ ອັນນັ້ນເພິ່ນສັ່ງນຳເຂົາເຈົ້າ ອັນນັ້ນເດ້ ເຂົາເຈົ້າມາສົ່ງ. ໂອ້ ແຜ່ນໜຶ່ງບໍ່ແມ່ນແມັດ ເປັນແມັດເດ້ເຂົາຂາຍເນາະ. ເປັນແມັດ 70 ປາຍພັນ 70 ປາຍ ຫຼື 80. 70 ປາຍ 75 ເພື່ອເຂົາເຈົ້າມາສົ່ງ. ກະປະມານ ສັງກະສີປະມານ 2-3 ລ້ານໄດ້ບໍ່? ລວມເບິດ ປະມານໄດ້ ປະມານນັ້ນ ປະມານນັ້ນແຫຼະ. ເພື່ອເຂົາເຈົ້າມາສົ່ງ ແມ່ນ ຄ່າຂົນສົ່ງ ຂົນສົ່ງ. ເພາະວ່າໄລຍະທາງໄກເນາະ ແຕ່ບ້ານນ້ອງຫາເມືອງ ແຕ່ວ່າໄກເຕີບ ລາຄາໄມ້ນີ້ຍັງບໍ່ວ່າເພີ່ມພີ່ນ້ອງ ເພາະວ່າໄມ້ນີ້ຕ່າງຫາກ. ຖ້າວ່າມີແມ່ນ ມີຜູ້ຊ່ວຍ ຫຼືວ່າຜູ້ຢາກສະໜັບສະໜູນເນາະ ນ້ອງກໍຢາກໄດ້ຮ້ານຂະຫຍາຍອອກຕື່ມ ກັບຈະໄດ້ຕູ້ແຊ່ ຕູ້ແຊ່ ຈະໄດ້ເງິນມາໝູນຊື້ເຄື່ອງຊື້ຂອງນັ້ນແຫຼະພີ່ນ້ອງ. ປະມານ 5-6 ລ້ານແມ່ນບໍ່ນ້ອງຊື້ເຄື່ອງ ໃນເຄື່ອງນັ້ນນີ້ ຢູ່ 10 ປາຍລ້ານ. ຢູ່ຫັ້ນປະມານ 10. ຄືວ່າແຫຼະ ເຄື່ອງຂອງນີ້ແພງ ມັນຂຶ້ນ ເຄື່ອງແພງເນາະ. ເບຍອີ່ຫຍັງກໍຂຶ້ນໝົດເລີຍ. ເບຍກະລັກໜຶ່ງມັນ 200,000 ປາຍພຸ້ນບໍ່ດຽວນີ້? 240,000 240,000 ກໍ ເຄື່ອງອີ່ຫຍັງກໍຂຶ້ນເບິດຢູ່ຕະຫຼາດເນາະ ບໍ່ຂຶ້ນແຕ່ແນວດຽວເນາະ ຄ່າດອງບໍ່ຂຶ້ນເນາະ. ແຕ່ວ່າຂຶ້ນ ຕໍ່ເອົາ ຕໍ່ເອົາຄ່າດອງ ເອົ້າ ບັດຄ່າດອງບໍ່ຈະໄດ້ ຍັງໄດ້ຜ່ອນບໍ່? ນ້ອງບໍ່ໄດ້ເຮັດວຽກເຮັດງານຫຍັງບໍ່? ຢູ່ໃນເຮືອນຊານນີ້ມີແຕ່ຂາຍເຄື່ອງນີ້ບໍ່? ເຮັດຢູ່ ເຮັດໄຮ່ເຮັດນາ ເຮັດມັນຕົ້ນ ປູກມັນຕົ້ນ. ສ່ວນຫຼາຍນ້ອງກໍມີແຕ່ຫຼັກໆ ກໍຄືເຝົ້າຮ້ານຂາຍເຄື່ອງເນາະ. ແມ່ນ ຄັນໄດ້ໄປເຮັດເບິດກະບໍ່ມີຄົນເຝົ້າຮ້ານອີກ ມີແຕ່ແບ່ງກັນກັບນ້ອງຫັ້ນນະ. ອໍ ປ່ຽນກັນໄປ. ແມ່ນ ປ່ຽນກັນໄປ. ແບບນັ້ນເດ້ພີ່ນ້ອງເອີຍ ສອງເອື້ອຍນ້ອງກໍຕ້ອງປ່ຽນກັນ. ປ່ຽນຄົນລະມື້ເພາະ ມື້ນີ້ເຈົ້າ ມື້ອື່ນຂ້ອຍວະ ສອງອ້າຍນ້ອງ ປ່ຽນໄດ້ແຕ່ໄປໄຮ່ໄປນາພີ່ນ້ອງເອີຍ ແຕ່ວ່າປ່ຽນລູກປ່ຽນຜົວບໍ່ໄດ້. ຄືວ່າບໍ່ມີຜູ້ບ່າວມາຫຼິ້ນນຳຈັກເທື່ອເນາະ ຢູ່ຫັ້ນນີ້ບໍ່ມີບໍ່? ບໍ່ມີ ບໍ່ເຄີຍເນາະ. ແມ່ນ ເຂົາເຈົ້າສ່ວນໜ້ອຍຊິເຂົ້າ ສ່ວນຫຼາຍເຂົາໄປຫຼິ້ນນຳ ເຂົາເຈົ້າເກງໃຈຫັ້ນນະ ເພາະວ່າເຂົາເຫັນເຂົາເຈົ້າຂາຍເຄື່ອງພັດ ຂ້ອຍກໍບໍ່ມີເງິນເຂົ້າໄປຊື້ກໍບໍ່ກ້າເຂົ້ານະເນາະ. ແມ່ນ ແທ້ໆນະ ມາຫຼິ້ນຊື່ໆກໍໄດ້ລະວະ. ໄດ້ ບໍ່ໄດ້ຮ້າຍຕິວະ. ກໍເກງໃຈຫັ້ນຕິວ່າຜູ້ບ່າວເນາະ. ແມ່ນ ແຕ່ວ່າເຮົາກໍຕ້ອງໄດ້ອຸດໜູນໄດ້ພີ່ນ້ອງ. ບາງເທື່ອເຂົາເຈົ້າມາຄືກັນ ມາບາງເທື່ອກໍບອກເຂົາເຈົ້າວ່າ ມານັ່ງຫຼິ້ນຢູ່ນີ້ກໍໄດ້ ບາງຄົນກໍ ໂອ້ ຄັນເຂົາເຈົ້າບໍ່ກ້າ ມີແຕ່ເຂົາເຈົ້າຖາມວ່າຜູ້ສາວມີເຮືອນຫຼັງໃດແດ່ ບາງເທື່ອນ້ອງກໍບອກວ່າ ເຮືອນຫຼັງນັ້ນເດີ ຫຼັງນີ້ເດີ. ແບບນັ້ນແຫຼະ ບ່າວໄທ ຄືວ່າເຮົາໄປຫຼາຍບ່ອນ ເພິ່ນວ່າເວລາຜູ້ບ່າວຢາກຫາຜູ້ສາວ ມີແຕ່ໄປຖາມເຂົາແຖວບ້ານ ແມ່ນໆ ວ່າເຮືອນຫຼັງໃດມີຜູ້ສາວ ແຕ່ກໍບໍ່ໄດ້ຮູ້ຈັກກັນມາກ່ອນດອກພີ່ນ້ອງເອີຍ ໄປສາມາດແບບໄປຫຼິ້ນໄປຫຍັງໄດ້ຢູ່. ເພາະວ່າໃນເຂດຊົນນະບົດເຂົາເຈົ້ານອນນຳກັນເນາະ ແບບຜູ້ບ່າວ ຜູ້ສາວນະ ຜູ້ສາວໂສດ ຜູ້ສາວໂສດຕ້ອງນອນເປັນໝູ່ກັນພີ່ນ້ອງເອີຍ ກໍຢາກວ່າເຮືອນຫຼັງນັ້ນຫຼັງນີ້ເນາະ ບາງເທື່ອສີ່ຫ້າຄົນກໍມີ ຕໍ່ເຮືອນຫຼັງໜຶ່ງ. ໃນເຂດຊົນນະບົດຊ່ຳຊຸນ້ອງນີ້ ຖືວ່າສາມາດເອົາຜົວເອົາລູກໄດ້ແລ້ວບໍ່? ແມ່ນ ໄດ້. ແຕ່ວ່າຊຸນ້ອງນີ້ບໍ່ທັນໄດ້ເອົາເນາະ. ແມ່ນ ບໍ່ທັນໄດ້ເອົາ. ຍັງບໍ່ຢາກໄດ້ອີກບໍ່? ຍັງບໍ່ມີຄົນເອົາ. ບໍ່ມີຄົນເອົາ ຄືນ້ອງວ່ານີ້ເນາະ. ຖ້າມີ ຢາກໄດ້ຢູ່ ແຕ່ບໍ່ມີຄົນເອົາ. ຖ້າມີຜູ້ເອົາ ນ້ອງກໍຊິເອົາບໍ່? ກໍຖ້າເບິ່ງກ່ອນ. ຕ້ອງລົມກັນກ່ອນ. ຕ້ອງລົມກັນກ່ອນເນາະ. ແມ່ນໆ ຄືນ້ອງວ່າ ເຫັນກັນແລ້ວກໍປຸບ ແລ້ວກໍຈະເອົາກັນເລີຍ ເປັນໄປບໍ່ໄດ້ ເຮົາຕ້ອງໄດ້ລົມກ່ອນ. ແມ່ນ ແມ່ນໆ. ຄັນລົມນີ້ດົນປານໃດເອົາ? ເປັນປີ ເປັນປີ ຈົນຊິເອົາ. ຈັກເດືອນ ຈັກປີ ສົມມຸດວ່າ ບາງຄົນເພິ່ນຢາກຮູ້ເດ້. ກະອີງຕາມແບບວ່າ ຄັນວ່າລົມແລ້ວເຂົ້າໃຈກັນແລ້ວກະ ເນາະ. ເອົາໄດ້ເນາະ. ແມ່ນ. ເດືອນສອງເດືອນກໍເອົາໄດ້ເນາະ ເຂົ້າໃຈກັນເນາະ. ແມ່ນ. ບາງທີເຮົາມັກເຂົາແຮງກໍຫ້ອຍລົມຄາວດຽວກໍເອົາເລີຍ ກໍເລີ່ມບໍ່ມັກນີ້ກໍລົມເປັນປີແລ້ວ. ແມ່ນໆ. ໄປຢາກບໍ່ໄວບໍ່ຊ້າເດ້ບໍ່? ຄ່າດອງແພງບໍ່ນ້ອງ? ແຖວເຂດຊຸມນ້ອງຄ່າດອງແພງບໍ່? ປະມານເທົ່າໃດເນາະ? ຄືແຕ່ເກົ່ານະ ໄລ່ແບບວ່າເງິນແຕ່ເກົ່ານະ 15 ກະຫຼາຍແລ້ວ. 15 ລ້ານເນາະ. ໂອ້ ປົກກະຕິເຂົາເຄີຍແຕ່ງກັນປະມານ 15 ລ້ານ. ແມ່ນ. ແຕ່ປັດຈຸບັນນີ້ເດ້ຊະ? ປະມານ 20 ຫຼື 30. 20 30 ລ້ານເນາະ. ໂອ້ ປະມານ 20 30. ຄືນ້ອງນີ້ ຄ່າດອງນ້ອງປະມານ 20 30 ເນາະ. ໂດຍ. ນ້ອງສາວນອນນີ້ຊະ? ບໍ່ໄດ້ສາວນອນເດ້. ຄືກັນບໍ່? ເທົ່າໃດ? ເທົ່າໃດ? ຄືກັນ. ຄືກັນ. ສົມມຸດເພິ່ນບໍ່ມີຮອດ 30 ເພິ່ນຂໍຫຼຸດຈັກ ເລັກໆນ້ອຍໆກໍໄດ້ຕິ? ໄດ້. ເວົ້າເພື່ອຕໍ່ນີ້ເນາະ. ເພິ່ນມັກກັນເດ້ ຂໍຫຼຸດຫຼືວ່າດາວໄວ້ເນາະ ຄືດາວ ຄືດາວລົດ. ແລະ ມີຫຍັງແດ່ຮີດຊຸມນ້ອງ ເວລາເອົາຜົວເອົາຫຍັງນີ້ ມີຫຍັງແດ່? ບາງເທື່ອເພິ່ນກະກຽມເດ້ ມີນັ້ນມີນີ້. ມີໄກ່. ໝູ ໄກ່ ໝູ ມີໄກ່. ແບ້ກໍມີບໍ່? ແບ້ມີບໍ່? ແບ້ກໍກິນກັນບໍ່? ນັ້ນກໍຮຽກ ກິນງົວ. ຕົວຢ່າງວ່າບໍ່ມີງົວຄວາຍລະ ເອົາແບ້ຕ່າງ ໄດ້ບໍ່? ໄດ້. ໂອ້ ຄັນສົມມຸດວ່າເອົາ ຄັນແບບຫຼັກໆກໍບໍ່ມີເງິນ ເພິ່ນໃຫ້ເງິນ 20 ລ້ານກັບງົວໂຕໜຶ່ງນີ້ໄດ້ບໍ່? ຈົບແລ້ວເລີຍນີ້ໄດ້ບໍ່? ຈັ່ງໝັ້ນໃຈຄືກັນນະ. ຕ້ອງໄດ້ຖາມພໍ່ແມ່ອີກບໍ່? ແມ່ນ ຕ້ອງໄດ້ຖາມຜູ້ໃຫຍ່. ໂຕໃດມັນບໍ່ພໍກໍໃຫ້ຜູ້ໃຫຍ່ອີກເນາະ. ຕັດສິນໃຈບໍ່ໄດ້ເນາະ. ແມ່ນ ມີແຕ່ຖາມພໍ່ແມ່ ຜູ້ໃຫຍ່. ເພາະວ່າຮີດຄອງຢູ່ນຳພໍ່ແມ່ເນາະ. ເອົາ ຄັນ ກໍຍັງບໍ່ໄດ້ຮູ້. ຄັນພໍ່ແມ່ບໍ່ເອົາເດ້ຊັ້ນ ພໍ່ແມ່ມັກລູກເຂີຍຜູ້ນີ້ຢາກໄດ້ນີ້ ແລ້ວບໍ່ເອົາຄ່າດອງ ເຮັດແນວໃດຊັ້ນ? ນ້ອງຕັດສິນໃຈຢູ່ບໍ່ ຄັນສົມມຸດວ່າແບບນັ້ນ? ກໍແລ້ວແຕ່ພໍ່ແມ່ອີກບໍ່? ແມ່ນ. ໂອ້ ແມ່ນໆ ພີ່ນ້ອງ ຫຼືວ່າຄ່າສິນສອດ ຄັກຢູ່ເດ້ພີ່ນ້ອງເອີຍ. ແລ້ວກໍ ເນາະ ພີ່ນ້ອງ ຕ້ອງໄດ້ຖາມພໍ່ແມ່ ຄັນເຂົ້າທາງຜູ້ໃຫຍ່ໄດ້ກໍຖືວ່າສະບາຍ ແມ່ນ ພີ່ນ້ອງເອີຍ. ຕ້ອງມັນໂອເຄແລ້ວເນາະ. ຊື້ເຫຼົ້າໄປຈັກແກ້ວໜຶ່ງ ແລ້ວກໍຕົ້ມໄກ່ໂຕໜຶ່ງ ກໍຖືວ່າເມົາ ແລ້ວກໍຍົວເວົ້າ ຍົວໃຫ້ພໍ່ເຖົ້າເມົາບໍ່? ສອງສາມໝື່ນເນາະ 30,000 40,000 ກໍໄດ້ແລ້ວພີ່ນ້ອງເອີຍ. ແມ່ນ ຄ່າດອງຖືວ່າຈົບຢູ່ຫັ້ນເລີຍ. ຖ້າຜູ້ໃດຮັກມັກກໍທັກຫານ້ອງໆໄດ້ພີ່ນ້ອງເອີຍ ເພາະວ່ານ້ອງເພິ່ນກໍຍັງໂສດຢູ່ ເປີດໃຈ 100 ເລີຍພີ່ນ້ອງເອີຍ. ແມ່ນບໍ່ນ້ອງ? ແມ່ນ. ເອີ ພີ່ນ້ອງເອີຍ ບ່າວລາວບ່າວໄທ ຖືວ່າສາມາດລົມໄດ້ແບບບໍ່ຈຳກັດອາຍຸເນາະ. ໂດຍ ບໍ່ຈຳກັດ. ຂໍແຕ່ລົມກັນເຂົ້າໃຈເນາະ ກໍພໍ ພີ່ນ້ອງເອີຍ. ຂໍແຕ່ເອົາແລ້ວກໍຢູ່ນຳກັນມີຄວາມສຸກເນາະ. ແມ່ນ. ຊັບພອດກັນແລ້ວກໍ ຄືເລື່ອງວ່າຢູ່ນັ້ນ ຢູ່ນຳຜົວ ຫຼືວ່າຢູ່ນຳເມຍນີ້ ຢູ່ໃສກໍໄດ້ເນາະ. ແມ່ນ ໄດ້. ຄັນເພິ່ນຢາກມາຢູ່ພີ້ເດ້ ຊິຕັ້ງເຮືອນຢູ່ໃສ ຫຼືວ່າຢູ່ນຳພໍ່ເຖົ້າບໍ່? ມີແຕ່ ຂໍດິນນຳພໍ່ເຖົ້ານີ້ໄດ້ບໍ່? ແມ່ນ ໄດ້. ອໍ ເຮັດຮ້ານນີ້ເນາະ ເຮັດຮ້ານເປັນເຮືອນເລີຍ. ເພາະວ່າດິນໜ້າທາງໜ້າເຮືອນນ້ອງກໍກວ້າງຢູ່ເດ້ພີ່ນ້ອງເອີຍ ທາງພຸ້ນ. ເໝາະສົມນີ້ເນາະ ດິນ ເພາະວ່າມັນໃກ້ແຄມທາງໃຫຍ່ພີ່ນ້ອງເອີຍ. ຫຼັງພຸ້ນກໍໄດ້. ຮອດໃສນ້ອງ ດິນນ້ອງ? ປູກໄມ້ໃຫຍ່ ຫຼືວ່າບ່າວຜູ້ໄທຊິມາຕັ້ງຢູ່ພີ້ບໍ່? ປູກມະມ່ວງ ແລ້ວກໍຕົວນັ້ນປູກ ໂອ້ ໃຫຍ່ຫຼາຍເນາະ. ກວ້າງເຕີບ ຍັງໄດ້ສອງສາມຫຼັງພີ່ນ້ອງເອີຍ. ເພາະວ່າ ເຮັດຮ້ານໃຫຍ່ໆ ແບບພວກມິນິມອລ ຄັນນ້ອງເພິ່ນ ຄືຊິຄັກເວີຍ. ຄັນນ້ອງເປີດໃຈໃຫ້ບ່າວຜູ້ໄທຊິມາຢູ່ນະ ຢູ່ຫຼັງຄາ. ໃນອະນາຄົດນີ້ນ້ອງມີແຜນວ່າຢາກຂາຍພວກຕຳພວກຫຍັງບໍ່? ແມ່ນ ຂອງກິນສຸກຫຍັງໄດ້ຂາຍບໍ່? ຢາກຂາຍ ຢາກຂາຍ ຂາຍປີ້ງຂາຍຫຍັງເນາະ. ແມ່ນ ຂາຍປີ້ງ ຂາຍຕຳ. ຄືຊິໄດ້ຂາຍ ອ້າຍຄິດວ່າ. ບໍ່ ຄັນມີທຶນນີ້ຄືນ້ອງວ່າ ນ້ອງເພິ່ນມັກຂາຍເຄື່ອງມື້ນີ້ ຄືວ່າອະນາຄົດດີ. ເປັນຕາສະໜັບສະໜູນພີ່ນ້ອງເອີຍ. ແມ່ນໆ. ມີແຕ່ວ່ານ້ອງເພິ່ນບໍ່ມີງົບຊື່ໆ ພີ່ນ້ອງ ຮ້ານນ້ອຍນີ້ນະພີ່ນ້ອງ. ທຶນກໍທຶນນ້ອຍພີ່ນ້ອງເນາະ. ຖ້າວ່າສົມມຸດວ່າຊື້ຕູ້ນີ້ປະມານລາຄາເທົ່າໃດເອີຍ? 4-5 ລ້ານ. ຕູ້ເຢັນ ຕູ້ແຊ່ບໍ່? 5-6 ລ້ານ ວ່າສົມມຸດ. 4-5 ລ້ານ ໄດ້ 5 ລ້ານ. ແມ່ນ. ໄດ້ຢູ່ ປະມານ 5 ລ້ານ. ປະມານ 5 ລ້ານ 6 ລ້ານໄດ້ຢູ່. ປະມານໝື່ນກວ່າ. ໝື່ນກວ່າພຸ້ນແຫຼະ. ໝື່ນກວ່າ. ຖ້າວ່າ FC ທ່ານໃດມັກ ເອົາ ພີ່ນ້ອງເອີຍ ຫຼັງຈາກໄດ້ມາຖາມຂ່າວ ຂ່າວນ້ອງແລ້ວເນາະ ກໍດົນເຕີບທີມງານເຮົາມາຄົບ ເພາະວ່າທາງ FC ທາງໃດທີ່ສົນໃຈນ້ອງ ຫຼືວ່າຊິທັກຫານ້ອງ ກໍຖາມເຟສຖາມລາຍໄດ້ເນາະ ຫຼືວ່າເບີໂທຕິດຕໍ່ ຫຼືວ່າຕິດຕໍ່ຫານ້ອງບໍ່ໄດ້ກໍຕິດຕໍ່ນຳທີມງານກໍໄດ້ພີ່ນ້ອງເອີຍ ເພາະວ່າທີມງານກໍມາທັງສາມພີ່ນ້ອງມື້ນີ້ເນາະ ເພາະມາຫານ້ອງຄັ້ງແລກໆເນາະ. ເນາະ ຫຼັງຈາກນັ້ນກໍ ບ່າວຈັນມາຊິຂໍປິດຄລິບເອົາສ່ຳນີ້ກ່ອນເນາະພີ່ນ້ອງ ເພາະວ່ານ້ອງກໍເມື່ອຍນັ່ງເລີຍດົນເຕີບພີ່ນ້ອງ ກໍມານັ່ງກິນຂະໜົມ ຫຼືວ່າກິນນ້ຳເຢັນໆຈາກບ້ານເນາະພີ່ນ້ອງເອີຍ. ເອົານ້ອງ ບາຍບາຍນ້ອງ.